ວັດຖຸນອກກາຍເຂົ້າຄີງ ເຊັ່ນ ຂອງເຂົ້າຕາ. ຖ້າມີຂອງເຂົ້າຕາ ຢ່າຢີ້ ຢ່າຫຍ້ອງຕາ. ຖ້າເຮົາຫາກເຫັນຂອງນັ້ນ ເຮົາສາມາດເອົາມັນອອກໄດ້ ໂດຍແຈຜ້າແພມົນທີ່ສະອາດແຈະແຕະອອກ. ຖ້າບໍ່ເຫັນຂອງນັ້ນ ຕ້ອງທີ່ຮີມຕາເບື້ອງລຸ່ມ ແລະ ເບື້ອງເທິງ, ຊອກເບິ່ງທາງໃນນັ້ນ. ຖ້າບໍ່ເຫັນຢູ່ເບື້ອງລຸ່ມ ກໍຢູ່ເບື້ອງເທິງ. ໃຫ້ໃຊ້ວິທີດັ່ງນີ້: ໜຶ່ງ, ບອກໃຫ້ຄົນເຈັບຜູ້ນັ້ນເອົາຜ້າອັດດັງ, ສັ່ງຂີ້ມູກແຮງໆ. ສອງ, ຖ້າຍັງບໍ່ອອກຢູ່, ໃຫ້ດຶງໜັງຕາເບື້ອງເທິງ ແລ້ວເອົາມາປຸກເບື້ອງລຸ່ມ, ຂົນຕາເບື້ອງລຸ່ມທາງໃນຂອງໜັງຕາເບື້ອງເທິງ ແລະ ເຮັດໃຫ້ຂອງທີ່ເຂົ້າຕານັ້ນອອກໄດ້. ເອົາຂອງເຂົ້າຕາອອກດ້ວຍແຈຜ້າທີ່ສະອາດ. ຖ້າຂອງເຂົ້າຕາຍັງຕິດຢູ່, ໃຫ້ເອົານ້ຳຢອດໃສ່ຕາແລ້ວພັບຕາ, ມືນຕາເພື່ອໃຫ້ຂອງນັ້ນອອກ. ຖ້າຍັງບໍ່ອອກ, ມັນອາດເຂົ້າຝັງໃນຕາ. ສະນັ້ນ, ຢ່າພະຍາຍາມເອົາອອກ, ໃຫ້ຢອດຢາຕາ ຫຼື ຢາປ້າຍຕາໃສ່ຕາ ແລ້ວປົກຕາດ້ວຍຜ້າແຊ ແລະ ນຳສົ່ງໂຮງໝໍ. ຂອງເຂົ້າດັງ. ຖ້າແມ່ນແກ່ນ ຫຼື ເມັດເຂົ້າຮູດັງ, ແມ່ນຈະດູດຄວາມຊຸ່ມແລ້ວຈະຕຶງຂຶ້ນ. ພະຍາຍາມເອົາອອກກ່ອນທີ່ມັນຈະຕຶງ, ເບັງ ຫຼື ໄຂ່. ຖ້າເປັນແມງໄມ້ ມັນຈະອອກເອງ. ໜຶ່ງ, ບອກໃຫ້ຄົນເຈັບສັ່ງຂີ້ມູກຄ່ອຍໆ ແຮງໆ ເປັນບາດໆ. ເອົານິ້ວມືອັດຮູດັງເບື້ອງດີໄວ້ພ້ອມ. ສອງ, ພະຍາຍາມເຮັດໃຫ້ລາວຈາມດ້ວຍໝາກພິກໄທໃຫ້ດົມ ຫຼື ເອົາຂອງອ່ອນໆແຍ່ຮູດັງ ກວນໃຫ້ຈາມແລ້ວຈະອອກໄດ້. ສາມ, ຖ້າຫາກຍັງເອົາອອກບໍ່ໄດ້ດ້ວຍສອງວິທີເທິງແລ້ວ, ໃຫ້ຊອກບ່ອນແຈ້ງສະຫວ່າງ ຫຼື ໃຊ້ໄຟສາຍສ່ອງເບິ່ງ. ບອກໃຫ້ຄົນເຈັບແຫງນໜ້າຂຶ້ນ, ເຮົາຈະເຫັນແກ່ນ ຫຼື ແມງໄມ້ຢູ່ໃນຮູດັງ, ແລ້ວໃຫ້ຄີບອອກດ້ວຍຄີມ ຫຼື ແໜບ. ລະວັງຢ່າໃຫ້ສຸ ຫຼື ຖືກຮູດັງ ຫຼືວ່າສຸດັນຂອງທີ່ຄານັ້ນເຂົ້າໄປອີກ. ເມື່ອເອົາອອກໄດ້ແລ້ວ, ໃຫ້ເອົາຢານວດຕ້ານເຊື້ອທາໃສ່ໜ້ອຍໜຶ່ງຖ້າມີ. ຖ້າຫາກວ່າຍັງເອົາອອກບໍ່ໄດ້, ຕ້ອງນຳສົ່ງໂຮງໝໍ. ຂອງເຂົ້າຫູ. ຖ້າມີຂອງເຂົ້າຫູ, ຄວນປະຕິບັດດັ່ງນີ້: ໜຶ່ງ, ຢ່າເອົານ້ຳຢອດໃສ່ຮູຫູ, ເພາະຈະເຮັດໃຫ້ແກ່ນ ຫຼື ເມັດທີ່ເຂົ້າຮູຫູຕຶງ ຫຼື ໄຂ່. ສອງ, ໃຫ້ງ່ຽງຫູເບື້ອງທີ່ຂອງເຂົ້ານັ້ນໄປ ເພື່ອໃຫ້ຂອງນັ້ນຕົກອອກມາ. ສາມ, ຖ້າແມ່ນແມງໄມ້ບໍ່ທັນຕາຍ, ໃຫ້ເຍືອງໄຟສາຍສ່ອງເຂົ້າໄປເພື່ອໃຫ້ມັນອອກມາຕາມແສງໄຟນັ້ນ. ຖ້າຍັງບໍ່ອອກຢູ່, ໃຫ້ຢອດຢາຢອດຫູລົງໃສ່ຈັກສອງສາມຢອດ. ສີ່, ຖ້າແມ່ນແກ່ນ ຫຼື ເມັດ ຫຼື ອັນອື່ນ, ໃຫ້ສ່ອງເບິ່ງໃຫ້ຄັກ. ຖ້າພໍເຮັດໄດ້ ໃຫ້ໃຊ້ຄີມປາຍແຫຼມຍາວຄີບອອກ, ແຕ່ລະວັງຢ່າໃຫ້ເຂົ້າໄປໃນຮູຫູກວ່ານັ້ນອີກ. ຫ້າ, ຖ້າຫາກເອົາອອກຍາກ, ຕ້ອງສົ່ງໂຮງໝໍ. ໄມ້ສຽບ ຫຼື ໜາມປັກ ຄວນປະຕິບັດດັ່ງນີ້: ເຊັດລ້າງອ້ອມບ່ອນບາດແຜດ້ວຍນ້ຳສະອາດ ຫຼື ສະບູ ຫຼື ເຫຼົ້າ 90 ໃຫ້ສະອາດດີແລ້ວ, ໃຊ້ເຂັມລົນໄຟ ຫຼື ແຊ່ເຫຼົ້າ 90 ຫຼື ເຂັມທີ່ບໍ່ທັນໃຊ້ ຫຼື ເຂັມທີ່ອະເຊື້ອບົ່ງ ຫຼື ຄີບອອກແລ້ວທາດ້ວຍເຫຼົ້າ 90 ຫຼື ຢາແດງ ຫຼື ຢາດຳ. ຖ້າວ່າມັນເຂົ້າເລິກ, ຕ້ອງໄດ້ສັກຢາກັນພະຍາດນຳ. ຖົງນ້ຳ ຫຼື ໜັງໂພງ ຄວນປະຕິບັດດັ່ງນີ້: ຢ່າຈັບໜັງໂພງຂອງບາດແຜໄຟໄໝ້, ລ້າງມືໃຫ້ສະອາດ, ເຊັດໜັງໂພງດ້ວຍເຫຼົ້າ 90 ຫຼື ຢາແດງ, ຢາດຳ, ໃຊ້ເຂັມອະເຊື້ອດ້ວຍການລົນໄຟແທງໜັງສອງຂ້າງຢູ່ຕີນໜັງໂພງ, ບີບນ້ຳຢູ່ໃນນັ້ນອອກດ້ວຍຜ້າແຊສະອາດ, ຢ່າດຶງໜັງໂພງນັ້ນອອກ, ຈະແສບ ຫຼື ອອກຮ້ອນ, ທາດ້ວຍຢາແດງ ຫຼື ຢາດຳ. ຖ້າໜັງໂພງໃຫຍ່, ຕ້ອງໄດ້ເອົາຜ້າແຊປົກປິດໄວ້. ຖ້າມີຂໍ້ຜິດພາດປະການໃດກໍຂໍອະໄພນຳດ້ວຍ. ຂໍຂອບໃຈ.